ໃນວັນທີ 5 ມິຖຸນາ 2026 ທີ່ສວນເຈົ້າອະນຸວົງ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດພິທີເປີດຂະບວນການອະນາໄມ ເນື່ອງໃນໂອກາດສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ ໂດຍການເຂົ້າຮ່ວມເປັນປະທານຮ່ວມຂອງທ່ານປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງເຂົ້າຮ່ວມໃນຂະບວນການອະນາໄມໃນຄັ້ງນີ້ ປະກອບມີຫຼາຍພາກສ່ວນ, ມີທັງພາກລັດ, ເອກະຊົນ, ອົງການຈັດຕັ້ງສາກົນ, ອົງການຈັດຕັ້ງສັງຄົມ, ຜູ້ປະກອບການ, ພໍ່ແມ່ປະຊາຊົນ ແລະ ໄວໜຸ່ມ, ລວມທັງໝົດເກືອບ 900 ກວ່າຄົນ. ຈຸດປະສົງຂອງຂະບວນການອະນາໄມໃນຄັ້ງນີ້ ແມ່ນເພື່ອເປັນການປຸກລະດົມໃຫ້ທຸກພາກສ່ວນໃນສັງຄົມເປັນເຈົ້າການໃນການປົກປັກຮັກສາສິ່ງແວດລ້ອມ, ໂດຍສະເພາະແມ່ນການຄຸ້ມຄອງ ແລະ ກຳຈັດສິ່ງເສດເຫຼືອໃນຕົວເມືອງ ເພື່ອເຮັດໃຫ້ຕົວເມືອງມີຄວາມສະອາດ, ງາມຕາ ແລະ ເປັນລະບຽບຮຽບຮ້ອຍ. ຈາກນັ້ນ, ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກ່າວວ່າ, ການເປີດຂະບວນການອະນາໄມໃນຄັ້ງນີ້ ໄດ້ຈັດເປັນຂະບວນຟົດຟື້ນພ້ອມກັນໃນເກົ້າຕົວເມືອງທົ່ວນະຄອນຫຼວງວຽງຈັນ, ໂດຍຈັດຂຶ້ນຮ່ວມກັນລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ອົງການປົກຄອງນະຄອນຫຼວງວຽງຈັນ. ກິດຈະກຳອະນາໄມໃນຄັ້ງນີ້ແມ່ນຂະບວນການໜຶ່ງທີ່ຈັດຂຶ້ນເພື່ອສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 53 ປີ ພາຍໃຕ້ຄຳຂວັນ Now for Climate ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ ພາຍໃຕ້ຄຳຂວັນ ເຖິງເວລາແລ້ວທີ່ພວກເຮົາຕ້ອງໃສ່ໃຈຕໍ່ສະພາບພູມອາກາດໃຫ້ສົດໃສ ແລະ ສົດຊື່ນ. ປັດຈຸບັນສິ່ງເສດເຫຼືອປລາສຕິກມີປະມານ 300 ລ້ານໂຕນຕໍ່ປີ, ໃນນີ້ປະມານ 11 ລ້ານໂຕນໄຫຼລົງສູ່ທະເລທຸກປີ. ສຳລັບສິ່ງເສດເຫຼືອຈາກຄົວເຮືອນມີປະມານ 2.56 ພັນລ້ານໂຕນ ແລະ ຄາດວ່າຈະເພີ່ມຂຶ້ນເຖິງ 3.86 ພັນລ້ານໂຕນໃນປີ 2050 ຖ້າບໍ່ມີມາດຕະການຈັດການທີ່ເໝາະສົມ, ເຊິ່ງຮຽກຮ້ອງໃຫ້ມີຄ່າໃຊ້ຈ່າຍສູງໃນການຈັດການສິ່ງເສດເຫຼືອດັ່ງກ່າວ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ, ບັນຫາສິ່ງເສດເຫຼືອກໍເປັນບັນຫາທີ່ຕ້ອງໄດ້ເອົາໃຈໃສ່ແກ້ໄຂຢ່າງຈິງຈັງ, ໂດຍສະເພາະບັນຫາສິ່ງເສດເຫຼືອໃນຕົວເມືອງ. ສະເພາະໃນນະຄອນຫຼວງວຽງຈັນ ມີປະລິມານສິ່ງເສດເຫຼືອເກີດຂຶ້ນສູງເຖິງ 600 ຫາ 700 ໂຕນຕໍ່ວັນ. ເຊິ່ງສິ່ງເສດເຫຼືອສ່ວນຫຼາຍແມ່ນສິ່ງເສດເຫຼືອປະເພດອົງຄະທາດ ແລະ ສິ່ງເສດເຫຼືອປລາສຕິກທີ່ໃຊ້ຄັ້ງດຽວແລ້ວຖິ້ມ ເປັນຕົ້ນ ຕຸກນ້ຳ, ຖົງຢາງປລາສຕິກ, ສິ່ງເສດເຫຼືອຈາກຄົວເຮືອນ ແລະ ອື່ນໆ. ເພື່ອຈັດຕັ້ງຜັນຂະຫຍາຍນະໂຍບາຍດັ່ງກ່າວໃຫ້ເປັນຮູບປະທຳ, ກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ຮ່ວມມືກັບບັນດາຂະແໜງການກ່ຽວຂ້ອງຂອງພາກລັດ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ ແລະ ພາກເອກະຊົນ ໃນການເຄື່ອນໄຫວກິດຈະກຳຕ່າງໆ ເປັນຕົ້ນ ສ້າງລະບຽບການ, ຄູ່ມືວິຊາການ, ສ້າງຄວາມເຂັ້ມແຂງໃຫ້ແກ່ຂະແໜງການຕ່າງໆ ທັງສູນກາງ ແລະ ທ້ອງຖິ່ນ ໃນການຄຸ້ມຄອງສິ່ງເສດເຫຼືອ, ຊຸກຍູ້ສົ່ງເສີມຊຸມຊົນ, ໂຮງຮຽນ ແລະ ສະຖານທີ່ບໍລິການ, ໂຮງແຮມ, ຮ້ານອາຫານ ໃຫ້ກາຍເປັນຕົວແບບຂຽວສະອາດງາມຕາ, ໂຄສະນາເຜີຍແຜ່ ແລະ ສ້າງຈິດສຳນຶກຜ່ານສື່ຕ່າງໆ ກ່ຽວກັບການກຳຈັດສິ່ງເສດເຫຼືອ, ການສົ່ງເສີມການນຳໃຊ້ຫຼັກການ 3RS ແລະ ອື່ນໆ. ເພື່ອໃຫ້ພິທີມີຄວາມໝາຍຄວາມສຳຄັນ, ບັນດາຜູ້ທີ່ເຂົ້າຮ່ວມໃນງານດັ່ງກ່າວໄດ້ພ້ອມກັນເກັບຂີ້ເຫຍື້ອ ເພື່ອເປັນການເຮັດໃຫ້ສະຖານທີ່ດັ່ງກ່າວມີຄວາມສະອາດງາມຕາອີກດ້ວຍ.